ບໍ່ ເອົາສົ້ງອອກຊື່ ຂໍໂທດເດີພີ່ນ້ອງເດີ. ເຈົ້າ ມັນ ເໝືອນຕີນ ມັນຍ່າງນີ້ ມັນຊິເປັນຫຍັງ? ກິນກະຄະລຳຫັ້ນແຫຼະ ຄະລຳແນວກິນນຳ ບໍ່ໃຫ້ກິນໄຂ່. ໄຂ່ເພິ່ງແລ້ວກິນມື້ນີ້ ຢູ່ບ້ານນະວ່າ ວ່າໃຫ້ກິນ ສ່ວນຫຼາຍເຂົາບໍ່ໃຫ້ກິນໄຂ່. ຂ້ອຍແລ້ວແຕ່ເຊົ້າຂ້ອຍກິນໄຂ່ ແບບເຮົາຢ້ານມັນອີ່ຫຍັງເພິ່ນເວົ້າ ຕາມເພິ່ນເວົ້າ. ເນາະພີ່ນ້ອງ ໄມ້ມາແລ້ວພີ່ນ້ອງເອີຍເນາະ. ໄມ້ 5 ຄູນ 10 ກັບ 5 ຄູນ 15 ພີ່ນ້ອງເອີຍ. ຍັງເອີຍ ໜໍ່ໄມ້ ອ້ອຍ ເລົາບໍ່? ເລົາລະ ໂອ້ຍ ບໍ່ໄດ້ແກງຫຍັງເນາະ. ອອກສົ້ມໆ ຄືຍອດອ້ອຍນີ້ບໍ່? ໂອ້ ແຂງເລີຍ. ໂອ້ ລາວຕັດເບິດເລີຍນີ້ເນາະ. ພໍດີແຂງ. ລາວຕັດໃຫ້ມັນປົ່ງໃໝ່ບໍ່ຈັກ. ແຊບບໍ່? ແມ່ນຫິວເຂົ້າບໍ່? ສະບາຍດີເດີເນາະ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງລັງຄືເກົ່າເນາະພີ່ນ້ອງເອີຍ. ປ້າ ທາງຂຶ້ນລາວເຮັດໃຫ້ຄັກແລ້ວບາດນີ້ພີ່ນ້ອງເອີຍ. ເຫງົ້າຫົວຈິໄຄລາວກົ່ນໄປເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ. ລາວແປງທາງໃຫ້ຍ່າງໃໝ່ພີ່ນ້ອງເອີຍ. ຫົວຊິໄຄກົ່ນອອກເລີຍເນາະ. ໂອ້ ໄດ້ທາງໃໝ່ແລ້ວບັດນີ້. ເຮົານີ້ທາງ ເຈົ້າບໍ່ເຮັດນີ້ນະ? ໂດຍ ໂອ້ ຄັກໆໆ ບໍ່ໄດ້ຄັກປານໃດ. ຄັກແລ້ວນີ້ ໄຄກວ່າອັນ ແຕ່ວ່າຄັນຝົນຕົກມານີ້ ຫຼິ້ນໝາກຕະຮູດໄດ້ເລີຍນີ້ພີ່ນ້ອງເອີຍ. ໄຫຼຕະຮູດໄດ້ເດ້ນີ້. ເຮັດຫຍັງກິນແມ່? ເຮັດ ຫາໜໍ່ໄມ້ ຫາໜໍ່ໄມ້ອີກແລ້ວ. ສະບາຍດີເດີ. ສະບາຍດີ. ລົມກັບນ້ອງເພິ່ນເດີ ໜໍ່ໄມ້ເນາະ. ນ້ອງຍ່າງບໍ່ໄດ້ຊ້ຳ. ໂອ້ຍ ຫຼັງໄປອາບນ້ຳຍ່າງກໍບໍ່ໄດ້. ເຮີ ເຈັບຕີນນະ. ເຈັບຕີນ ເປັນຫຍັງນະ? ເປັນຜີ. ເປັນຜີ. ໂອ້ຍເນາະ ແລ້ວບາດນີ້ເປັນພິການຊ້ຳ. ບັກອຶເນາະ. ໂອ້ ມຸງແລ້ວແຫຼະເນາະພີ່ນ້ອງ. ໃສ່ໂຕຂອບບາດນີ້ພີ່ນ້ອງເອີຍ ໃສ່ຂອບຂ້າງເນາະ. ໃສ່ຂອບຂ້າງ. ລົບແລ້ວແຫຼະອັນນີ້ເນາະ ວ່າຈັ່ງໃດກໍຍັງເຫຼືອແຕ່ຝັ່ງນີ້. ໂອ້ ຄັກເນາະບັດນີ້ເນາະ. ງາມໆ ພີ່ນ້ອງເອີຍ. ງາມແລ້ວ ເຮືອນຫຼັງໃຫຍ່ເນາະ. ໂດຍ ເຮືອນຫຼັງໃຫຍ່ ລົບແລ້ວແຫຼະພີ່ນ້ອງ. ໃສ່ຂອບຂ້າງຮຽບຮ້ອຍເນາະ. ຕີກ່ອນ ຈະຕີກ່ອນບາດໜຶ່ງ ຕີມັນກໍຈະຕີຕົວນີ້ ຄືວ່າ ເອົາຫົວໃຈເອງ. ຈີ້ຂຶ້ນເທິງມັນຢາກມືດໆ ພີ່ນ້ອງເອີຍ. ຄືນນີ້ວ່າໃຫ້ຄືນ ເຈັບ ເຈົ້າຂອງເຮືອນກໍລຸກບໍ່ໄດ້ ເພິ່ນວ່າ ທາງແມ່ເພິ່ນເນາະ ພີ່ນ້ອງເອີຍ. ດຽວຈຶ່ງເຂົ້າໄປເບິ່ງນ້ອງເພິ່ນເນາະ. ຊິປູແປ້ນບໍ່ບັດນີ້? ຊິມຸງກ່ອນບໍ່? ອໍ ໃສ່ຕົວນີ້ກ່ອນເນາະ. ອໍ ໂດຍ ປິດໝ່ອງ ອີຫຍັງເພິ່ນເອີ້ນທວນບໍ່? 80 ເຊັນ 80 ເຊັນ 80 ບໍ່? ສ່ຳກັນໝົດເລີຍ. ຊິເອົາແມ່ນຫັ້ນນະ. ມື້ໃດຈະໄປເຮັດເຮືອນແມ່ນ້ອງເອີງນະ? ເຮືອນແມ່ນ້ອງເອີງມື້ໃດໄປ? ມຸງນີ້ແລ້ວ ມື້ອື່ນ ມຸງນີ້ແລ້ວພຸ້ນບໍ່? ໂດຍ ມື້ອື່ນ. ບໍ່ມີ ມື້ອື່ນໄປພຸ້ນແຫຼະ. ອໍ ໄປທາງນັ້ນທາງນີ້ນຳເນາະ. ໂດຍ. ຄົນບໍ່ຫຼາຍພີ່ນ້ອງເອີຍ. ດຽວຂຶ້ນໄປເບິ່ງເທິງກ່ອນພີ່ນ້ອງເອີຍ. ອຶບ ເອົ້າ ໃຜໄປນອນຢູ່ຫ້ອງນ້ຳອະ? ເອີ ນີ້ມັນຮ້ອນບໍ່? ຫຼືວ່າລາວບໍ່ມີໝ່ອງຢູ່ບໍ່? ໂອ້ ຢູ່ຫັ້ນມັນເຢັນດີເນາະ. ໂອ້ຍເນາະ ຢູ່ຫ້ອງນ້ຳພຸ້ນ. ອໍ ບໍ່ຫັ້ນໃຫ້ລູກສາວນອນ. ພໍ່ໄປນອນຢູ່ຫ້ອງນ້ຳ. ໂອ້ຍເນາະ ພີ່ນ້ອງເອີຍ. ເດີພໍ່ເດີ ຫຼັງຢ່າເດີ. ໂດຍ. ສະບາຍດີເດີ. ເປັນຈັ່ງໃດຢູ່ຫັ້ນມັນເຢັນບໍ່? ຄືບໍ່ມາຜູກນອນຢູ່ຕາລ່າງພີ້? ຮະ? ໂອ້ ນອນຫ້ອງນ້ຳດີກວ່າ. ເອີຍເນາະ ພີ່ນ້ອງ ບໍ່ໝິ່ນປະໂທບໍ່ ນອນຢູ່ຫ້ອງນ້ຳ? ນອນເບິ່ງເພິ່ນເຮັດ. ນອນຄຸມງານເນາະ. ພີ່ນ້ອງເອີຍ ເພາະວ່າໝ່ອງນີ້ລູກສາວນອນ ພີ່ນ້ອງເອີຍ ລາວກໍເລີຍເອົາໄປຜູກເປນອນຢູ່ຫ້ອງນ້ຳເນາະ. ແລະຊິແບ່ງກັນໄປເຮັດບໍ່? ເຮັດຢູ່ພຸ້ນ ຫຼືວ່າໄປ ຜູ້ດຽວ ຜູ້ດຽວໄປ. ອໍ ເຈົ້າໄປພຸ້ນຜູ້ດຽວ. ອໍ ໃຫ້ເຂົາເຮັດນີ້. ເຈົ້າໄປກົບໄມ້ໄວ້ບໍ່? ກົບຄ້າງຄືຕົ້ມ. ອໍ ເພື່ອໄດ້ຍໍ ໂດຍ ໃສ່ເສົາໃສ່. ບໍ່ຫຼຸດບໍ່ນີ້? ບໍ່ຫຼຸດດອກເນາະ. ມື້ນີ້ໜ້າຈະມຸງແລ້ວພີ່ນ້ອງ. ຕັດໃສ່ຢູ່ໝ່ອງນີ້ນີ້ບໍ່? ເພາະວ່າລາວຊິປິດໝ່ອງນີ້ກ່ອນພີ່ນ້ອງ. ເພິ່ນເອີ້ນທວນບໍ່? ໂດຍ. ປິດທວນເນາະ. ປິດທວນແລ້ວຈັ່ງມຸງພີ່ນ້ອງ ເພາະວ່າຄັນເຮົາມຸງກ່ອນນີ້ມັນຊິເຂົ້າລຳບາກ ມັນຊິເຂົ້າຍາກ. ໂອ້ ເຮົາປັບເອົາໃນນີ້ກໍໄດ້ນີ້ເນາະ. ສະບາຍພີ່ນ້ອງ ເຮົາຢາກໄດ້ປະມານໃດໃສ່ໂລດເນາະ. ຮຽບຮ້ອຍ. ຮອດເນາະພີ່ນ້ອງ. ລຸ້ນເຂຍ່າບໍ່ຕີງເລີຍນະ ເຮືອນມາເຮັດນີ້ພີ່ນ້ອງ ແໜ້ນດີເນາະ. ລອດເນາະ. ເອົາ ດຽວລົງໄປເບິ່ງທາງນ້ອງລັງເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ຄືວ່າເຈັບເນາະ. ໃສ ມາເບິ່ງຄົນເກັບຄົນໂຊກ່ອນ. ໄປລົດໃຫຍ່ເດ້ ລົດຈັກຍັງເມື່ອຍເລີຍຂີ່. ໂດຍ ເປັນແນວໃດ? ບໍ່ຮູ້ປາຍມັນ. ສະບາຍດີເດີ. ນັ່ງຫຼັງບໍ່ຮູ້ປາຍມັນ ທາງແວ່ມັນ. ບໍ່ແວ່ຊ້ຳ ຈື່ລືມບໍ່? ລາວບໍ່ຈື່. ຂອງຂຸດທອງນະ. ເປັນຫຍັງ? ໃຫຍ່ ໄປ ໄປແທ້ເລີຍ. ໃຊ້ເປັນຢູ່ໝ່ອງໃດ? ໂອ້ ນີ້ບໍ່? ຕີນມັນນະ. ໂອ້ຍ ເປັນແຕ່ມື້ໃດນີ້? ເປັນແຕ່ມື້ວານ. ເປັນມື້ວານນີ້. ມື້ວານນີ້ຍັງຍ່າງໄດ້ຢູ່? ຍ່າງໄດ້ຢູ່. ມື້ນີ້ຍ່າງບໍ່ໄດ້. ວານນີ້ລາວກໍ ໂອເຄ ຊັ້ນນ້ອງລັງໄປເນາະ ລາປ້າລຸງເພິ່ນກ່ອນ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີທາງບ່າວໄລພີ່ນ້ອງເນາະ. ເອົາ ໃຫ້ທາງບ່າວໄລເພິ່ນໂອ້ລົມຕື່ມເນາະ ຊິໄປເບິ່ງເກັບເບິ່ງຊາດກ່ອນ. ໂດຍ ໜຶ້ງເຂົ້າບໍ່? ບໍ່ ໜຶ້ງໝາກອຶແຫຼະ. ໜຶ້ງໝາກອຶ ທຳງານກິນ. ໂອ້ ໜຶ້ງໝາກອຶໃຫ້ທີມງານກິນ. ບ້ານເຮົາເອີ້ນກະດອກ. ກະດອກ. ກະດອກ. ກະດຶກ. ໂດຍ ກະດຶກ. ກະດຶກ ດຶກ ດຶກ. ຍ່າງບໍ່ໄດ້ເລີຍມື້ນີ້. ຮະ? ໄດ້ແຕ່ໜ້ອຍດຽວ. ໄດ້ແຕ່ໜ້ອຍດຽວ ນະ. ຍ່າງຄ່ອຍໆ ຍ່າງຄ່ອຍໆ ຍ່າງຄືລາວຍ່າງແຕ່ອີກບໍ່ເປັນນ້ອຍ. ຍ່າງກໍໃຊ້ໄມ້ໄອ້ຄ້ຳໄປບໍ່? ບໍ່ ຈັ່ງໃດເວົ້າວ່າເຮົາເປັນພິການ ເຮົາບໍ່ໃຊ້ເນາະ. ຈັກໜ້ອຍເພິ່ນວ່າເປັນພິການ. ໂອ້ຍ ແມ່ນເຈົ້າຄົນເທົ່ານັ້ນຜ່ານ ເຈົ້າໄອ້ນັ້ນເປັນພິການແລ້ວບໍ່ ວ່າບໍ່ໄດ້ໃຊ້ກໍໄດ້ ມັນກໍເປັນເລື່ອງປົກກະຕິ. ເປັນເລື່ອງປົກກະຕິເນາະ. ເສື້ອໃຜເອົາມາໃຫ້? ເສື້ອໃຜຈະໄດ້ ເສື້ອຂ້ອຍເອງ. ເສື້ອເຈົ້າເອງບໍ່? ໂດຍ ເສື້ອບໍ່ໄດ້ໃສ່ເດ້. ເສື້ອບໍ່ໄດ້ໃສ່ ຄືບໍ່ໃສ່? ກໍບໍ່ ຂ້ອຍເສື້ອໃໝ່ບໍ່ຄ່ອຍມັກໃສ່. ບໍ່ມັກໃສ່ເສື້ອໃໝ່. ຖິ້ມແລ້ວບໍ່ ສົ້ງໂຕອັນ ຖິ້ມໝົດແລ້ວ. ຖິ້ມແລ້ວ. ໂອ້ຍເນາະ ໃຊ້ເບິ່ງຫາ ເບິ່ງຫາ ເອົາອອກເບິ່ງດູ. ເຈັບເດີ. ບໍ່ ເອົາສົ້ງອອກຊື່ໆ. ຂໍໂທດເດີພີ່ນ້ອງເດີ. ເຈົ້າ ເໝືອນຕີນງົວ. ຄືຕີນງົວ. ໂອ້ຍເນາະ ຖ້າໃຫ້ມັນອັນນັ້ນກ່ອນ ໃຫ້ມັນສຸກອີ່ຫຍັງ. ມັນຄືຊິບໍ່ສຸກດອກ. ສຸກ. ເຈັບ. ມື້ຄືນນີ້ໄຫ້ເບິດຄືນບໍ່? ໄຫ້ບໍ່? ຮະ? ໄຫ້. ໄຫ້. ເຈັບແຮງເນາະ. ໂດຍ. ໄປຫາໝໍແລ້ວບໍ່? ບໍ່ ບໍ່ໄດ້ໄປ. ໄປໃຫ້ໝໍສີດຢາໃຫ້. ບໍ່ໄດ້ ສີດຢູ່ໃນບົນຂາພຸ້ນ ກໍເຈັບ. ສັກຢູ່ໃນຕູດນັ້ນແຫຼະ. ບໍ່ ຄືບໍ່ສັກ. ໃຫຍ່ແລ້ວ ບໍ່ຕ້ອງສັກກໍໄດ້ ຢູ່ຕົວສັກຢູ່ບ່ອນນີ້ກໍພໍແລ້ວ. ບໍ່ແລ້ວ ເພິ່ນສັກຢາ ເພິ່ນຕ້ອງສັກຢູ່ຕູດເດ້. ແຕ່ນ້ອຍຂ້ອຍບໍ່ເຄີຍໃຜສັກ ຂ້ອຍຢ້ານ. ບໍ່ ອາຍບໍ່? ອາຍແລ້ວ. ອາຍແລ້ວ ເຈັບເນາະ ຈຳເປັນແຫຼະ. ບໍ່ ຂ້ອຍບໍ່ໃຫ້. ເຈົ້າບໍ່ໃຫ້ສັກ? ໂດຍ. ແຕ່ເຮັດຈັ່ງໃດມັນຊິເຊົາຊະ? ມັນຊິໄດ້ ພວກໝໍຍັງຊິສັກໃຫ້ ຍັງຢາກຈະຕີໝໍຊ້ຳ ຕອນນີ້. ຊິຕີໝໍເດ້ ຄັນເພິ່ນສັກຕູດໃຫ້ນະ. ຢ້ານເລີຍເນາະ ຢ້ານມັນ ເຂົາລິບເຂົາ ຢ້ານມັນຮາກ. ໄປໃຫ້ໝໍເພິ່ນດູດອອກໃຫ້. ບໍ່. ດູດນີ້. ບໍ່. ຜ່າແລ້ວກໍດູດອອກ. ບໍ່ຕ້ອງກໍໄດ້ ມັນເຈັບ. ເອົ້າ. ຜ່ານີ້ກໍເໝືອນອັນນັ້ນເດ້. ໃຫ້ເພິ່ນບີບອອກໃຫ້. ບໍ່ຕ້ອງຜ່າ ບໍ່ຕ້ອງກໍໄດ້ເລື່ອງນັ້ນ. ບໍ່ຕ້ອງກໍໄດ້. ເຈົ້າເຄີຍເປັນຢູ່ບໍ່ແບບນີ້? ບໍ່ເຄີຍ. ບໍ່ເຄີຍ. ແຕ່ວ່າມັນເຈັບແຮງ. ເປັນຄັ້ງແລກບໍ່ນີ້? ແຕ່ວ່າກໍສີດໝໍເລີຍ. ໃຄຢູ່ ມັນເປັນໃສ່ນີ້ ມັນເປັນໃສ່ກົ້ນນະ ໂອ້ຍ. ໂຫ ນີ້ກໍເບິດແຫຼະ. ນອນໝ່ອງນີ້ກໍເຄີຍເປັນບໍ່? ເປັນສອງ ສີ່ ສີ່ອັນແລ້ວ. ສີ່ອັນແລ້ວ. ແຕ່ຄາຢູ່ບ່ອນນີ້ກໍບໍ່ເຈັບ. ແຕ່ແຖວນີ້ມັນບໍ່ເຈັບບໍ່? ນີ້ບໍ່? ເຈັບ ແຕ່ວ່າມັນກໍໜ້ອຍດຽວເດ້ ມັນບໍ່ໄດ້ອັນນັ້ນເດ້. ແຕ່ວ່າອັນນີ້ເຈັບແຮງ. ເຈັບແຮງ. ໄຫ້ເລີຍ. ມື້ຄືນນີ້ໄປນອນຢູ່ໃສຊະ? ນອນຢູ່ ນອນຢູ່ນີ້ເລີຍ. ນອນຢູ່ເຮືອນຫົວຍອງ. ນອນຢູ່ເຮືອນໝູ່. ຫົວຍອງບໍ່ແຫຼະ. ນອນນີ້ບໍ່? ບັດນີ້ແຈ້ງລົງມານອນນີ້ ພໍ່ໄປນອນຢູ່ຫ້ອງນ້ຳ? ບໍ່ ຂ້ອຍບໍ່ໄດ້ນອນ. ໄປຊິນອນນຳພໍ່ນຳແມ່ ບໍ່ນອນ. ໄປນອນແຕ່ກໍຕ້ອງແຕກຕ່າງກັນ. ເອົາ ມີແຕ່ວ່າຄັນບໍ່ໄປກໍປະມານອີກມື້ສອງມື້ ອາທິດໜຶ່ງ ບໍ່ໄດ້ມື້ ອາທິດໜຶ່ງພຸ້ນ. ມັນຈຶ່ງສຸກໄດ້ຢູ່ບ່ອນນີ້ ບໍ່ມີເນື້ອ ມັນຈັ່ງຊິສຸກ ແລ້ວຈັ່ງໄດ້ບີບໜອງອອກ ພີ່ນ້ອງເອີຍ. ມັນສຸກກໍຍັງ ຂ້ອຍຍັງບໍ່ກ້າບີບ. ຊື້ໂຕດູດມາດູດອອກ. ຫຶ? ຊື້ແນວດູດນະ ບີບແລ້ວກໍດູດດຶງປຸດອອກແລ້ວ. ໂອ້ໂຫ ເຈົ້າເອົາ ເຈົ້າວ່າງ່າຍ. ເອົ້າ ມັນຍາກເດ້. ມັນຊິເປັນຫຍັງ? ກິນກະຄະລຳຫັ້ນແຫຼະ ຄະລຳແນວກິນນຳ ບໍ່ໃຫ້ກິນໄຂ່. ໄຂ່ຂ້ອຍເພິ່ງແລ້ວກິນມື້ນີ້. ຢູ່ບ້ານນະວ່າ ວ່າໃຫ້ກິນ ສ່ວນຫຼາຍເຂົາບໍ່ໃຫ້ກິນໄຂ່. ຂ້ອຍແລ້ວແຕ່ເຊົ້າຂ້ອຍກິນໄຂ່. ແບບເຮົາຢ້ານມັນອີ່ຫຍັງ ເພິ່ນເວົ້າຕາມເພິ່ນເວົ້າດອກ ວ່າໄດ້ກໍບໍ່ຮູ້ດອກພີ່ນ້ອງ. ເຂົາເວົ້າວ່າຢ່າຫຼິ້ນໄຂ່ເພິ່ນ ເພິ່ນບອກໄຂ່. ແລ້ວເຮົາ ອັນນັ້ນເດ້ ເຮົາມາເຮືອນເຮົາຫຼິ້ນໄຂ່ເພິ່ນ. ເຈົ້າຫຼິ້ນໄຂ່ເພິ່ນ ກັບເອົານີ້ ເພາະວ່າຊອງແບບນີ້ໄດ໋ ແລ້ວເຮົາຫຼິ້ນເດ້. ໄຂ່ຫຍັງອະ? ໄຂ່ຜີນັ້ນແຫຼະ. ໄຂ່ໄອ້ນ້ອຍໆນະ. ໄຂ່ກ້ຽມໆນະ. ໂດຍ. ບີບໃສ່ຕາເວັນນະ. ໂດຍ. ຄັນເຮົາບີບອັນນັ້ນນະ ມັນຊິເປັນບໍ່? ຄັນເຮົາ ເປັນ ເຮົາເວົ້າ ຊາວບ້ານເຮົາເວົ້າວ່າບໍ່ຕ້ອງຫຼິ້ນໄຂ່ມັນ. ໂອ້ ເຮັດແລ້ວບໍ່ຕ້ອງຈັບ ເພາະເຮົານີ້ຄົນ ໂດຍ ເຫັນເພິ່ນຫຼິ້ນເດ້ ບໍ່ເປັນຫຍັງ. ເຮົາຫຼິ້ນກັບເປັນຊະ ມັນບໍ່ກ່ຽວເນາະ. ບໍ່ກ່ຽວດອກ. ແຕ່ວ່າເຮົາກໍບໍ່ຮູ້ເນາະ ແນວໃດທີ່ເພິ່ນຫ້າມ ເຮົາກໍບໍ່ເຮັດຫັ້ນແຫຼະ ຢ້ານມັນເປັນ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຊົາໄວໆເດີ. ໂດຍ ຈະໄປຖາມອັນນີ້ເດີ ຂ້ອຍຈະໃຫ້ມັນເຊົາໄວໆ ເຊົາໄວໆ. ເອົານ້ຳຮ້ອນຫົ່ມເອົາບໍ່ໄດ້ບໍ່? ຖ້າມັນເປັນໄປໄດ້ ຖ້າມັນຫາຍເລີຍ ຂ້ອຍຊິເອົາເດ້. ແບບ ຢ້ານວ່າຫົ່ມບໍ່ໃຫ້ມັນຕຶງຫັ້ນນະ. ມັນກໍຂະຫຍັບຢູ່ແລ້ວ ບໍ່ຕ້ອງກໍໄດ້ ໃຫ້ມັນອອກເອງ ບໍ່ຕ້ອງກໍໄດ້ເນາະ. ໄອ້ໂຕນພີ່ນ້ອງເອີຍ ເປັນໃຊ່ນີ້ ເປັນໃຊ່ໝ່ອງຍ່າງໃຊ່ໄໝເນາະ. ເປັນພິການເລີຍບາດນີ້. ໂອ້ຍ ເປັນພິການລະຕາຍກ່ອນ. ບໍ່ເປັນຫຍັງດອກ. ເອົາ ດີແລ້ວ ດີແລ້ວເນາະ. ເອົາ ໂອເຄຊະ ໄປ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ສຳລັບຄລິບນີ້ລຳລາແລ້ວພີ່ນ້ອງ ສະບາຍດີເດີ.